ສານງ່າຂ້ອງ ເອົາຕອກເສັ້ນໜຶ່ງວາງສອດໄປເຂົ້າມາແບບນີ້, ເສັ້ນທີສອງກໍເຮັດຄືກັນ, ເສັ້ນທີສາມຕ້ອງໄດ້ສອດຂັດ ແລ້ວກໍໄປເຂົ້າມາແບບນີ້, ເສັ້ນທີສີ່ ທີຫ້າກໍເຮັດຄືກັນ, ສອດລົງໄປແລ້ວກໍສອດອອກມາແບບນີ້, ເຮັດແບບນີ້ໄປຈົນຮອບເນາະ. ຫຼັງຈາກຮອບແລ້ວເຮົາກໍຈອດກັນ, ຈອດແບບນີ້, ເອົາເຂົ້າໄປຕາມຫວ່າງຂອງມັນແລ້ວກໍຈອດ. ຈັດແປງແລ້ວກໍມັດສົ້ນນີ້ໄວ້, ເອົາຢາງມັດໄວ້ ເພື່ອເຮົາເຮັດງ່າຍເນາະ. ຫຼັງຈາກນີ້ເຮົາກໍຂ້າມສອງເສັ້ນ, ຂ້າມສອງເສັ້ນແລ້ວກໍສອດລົງໄປ, ດຶງລົງມາ, ຂ້າມສອງເສັ້ນ ສອດລົງໄປ ແລ້ວກໍສອດກັບຄືນ ແບບນີ້ເນາະ. ເອົາເສັ້ນຕໍ່ໄປ ຂ້າມສອງເສັ້ນ ສອດລົງມາ, ສອດລົງມາ ແລ້ວກໍສອດລົງໄປອີກ ແລ້ວກໍສອດກັບຄືນ. ເຮັດແບບນີ້ໄປເລື້ອຍໆເນາະ. ເສັ້ນສຸດທ້າຍກໍເຮັດຄືກັນ. ສອດໄປແບບນີ້ກໍສຳເລັດ.